ສຸກຈະເລີນພອນ ອອກຕົນຍາດໂຍມ. ມື້ນີ້ອາດຕະມາກໍຊິພາມາເບິ່ງໄມ້ແປກ ໄມ້ສອງງ່າຊີ້ລົງຫຼຸມ ງ່າໜຶ່ງຕາຍ ງ່າໜຶ່ງຍັງ ມັນກໍເລີຍກຸ້ນມາເປັນແບບນີ້. ຫາໄດ້ຍາກໄດ໋ ຊິເປັນແບບນີ້ນີ້. ໄມ້ຍັງເປັນເດີນີ້ເດີ ບໍ່ແມ່ນເອົາໄມ້ຕາຍໄດ໋. ສະໄໝຫຼາຍປີກ່ອນນະ ໄມ້ອັນນີ້ເອົາມາເຮັດໝາກກະລັອກ ຕັດງ່າມາເຮັດໝາກກະລັອກ ແລ້ວເອົາງ່າຊີ້ລົງຫຼຸມ ແລ້ວງ່ານີ້ບັດຕາຍ. ເຫັນບໍ່ນີ້ ງ່ານີ້ຕາຍ ງ່ານີ້ຍັງ ເອົາງ່າຊີ້ລົງຫຼຸມ. ຖ້າງ່ານີ້ບໍ່ຕາຍນີ້ ງ່ານີ້ບໍ່ຕາຍນີ້ ແຮ່ງຊິແປກ ແຮ່ງຊິເປັນສອງງ່າ ແຕ່ໄມ້ຂຶ້ນປາຍ ເອົາໄມ້ທາງປາຍນີ້ມາຝັງ ຝັງເຮັດແນວຄ້ຳໝາກກະລັອກ ແລ້ວເອົາໄມ້ຂຶ້ນລົດ ແລ້ວມັນຢູ່ເລີຍນີ້ ເຫັນບໍ່? ຢູ່ນາຂອງອາດຕະມານີ້ ເພາະວ່າໄມ້ນີ້ສິກແຕ່ດົນແລ້ວ ສິກໄວ້ນີ້ໄດ້ຫຼາຍປີແລ້ວ. ນີ້ ຊິມາຣີວິວປ່າດົງຍັງເປັນທຶບໃຫຍ່ນີ້ ອາດຕະມາພາມາຣີວິວ ມາຈອບນາດົງ ນີ້ ຣີວິວປ່າ ຍັງເປັນປ່າຮັກສາໄວ້ ບໍ່ມີໃຜມາດູແລ. ນີ້ມີແຕ່ປ່າດົກໃຫຍ່ນີ້ເດີ. ໃຜເຫັນຕົ້ນໄມ້ແປກນີ້ກໍຝາກກົດໄລ້ກົດແຊເດີນີ້ເດີ. ສາທຸ ສາທຸ.